ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ມື້ນີ້ອົນນ້ອຍອົນໃຫຍ່ ແລ້ວກະແມ່ນ້ອຍນ້ອງທອງ ເຫັນເຂົາຫາເຫັດປວກ ໄດ້ເຫັດປວກຫຼາຍໆ ພີ່ນ້ອງ ເຮົາກໍເລີຍມາຫາເຫັດປວກ ແຕ່ວ່າເຫັນອັນ ອີຫຍັງ ຈິຫຼໍ່ກໍຂຸດຈິຫຼໍ່ພີ່ນ້ອງ ແມງຈີນູນ ໄຂ່ເຕັມທ້ອງ ເປັນຮ້ອຍເນາະ ອ້ນ 100 ໂຕ ຍົວໆຢູ່ເຂົາຂຸດນະ ເດ້ ອ້ນ ຄວາຍຈິຫຼໍ່ເດ້ ຄວາຍແມງຈີນູນກັນເດ້ ຕໍ່ໜ້າພຸ້ນ ເດ້ຊະ ແມງຈີນູນ ມາກັບເອື້ອຍອ້ນພີ່ນ້ອງ ມາເບິ່ງເຫັດປວກຊິໄດ້ບໍ່ພີ່ນ້ອງເອີຍ ຫາກແຕ່ວ່າຄວາຍແມງຈີນູນບໍ່ໄດ້ເລິກປານໃດເນາະ ອ້ນເນາະ. ເບິ່ງພີ້ບໍ່? ປະນ້ອງອໍໂຕ້ກັບນ້ອງບອນຢູ່ນຳພໍ່ເຖົ້າວັນໃນເຮືອນເນາະພີ່ນ້ອງເນາະ ຢູ່ເຮືອນແມ່ນ້ອຍພີ້. ໄດ້ຢູ່ບໍ່? ໂຕບັກໃຫຍ່ ນີ້ລະບ້ານເຮົາ ຮູລະໂຕ ຫຼາຍ ເຂົາຍັງເວົ້າຢູ່ ໄປຊອກເບິ່ງເຫັດຫັ້ນນະມຶງນະ ຊອກເບິ່ງເຫັດກ່ອນເດີພີ່ນ້ອງເດີ ແມ່ນ້ອຍກັບນ້ອງທອງເຂົ້າມາໄດ້ບໍ່? ເພິ່ນເຫັນເຫັດເດີ ອ້ນ ເຮົາລະຕົກໃຈຄວບ ຄວບ ຄວບ ໂອ້ຍ ເວລາລາວເຂົ້າປ່າລາວທ້ວງແທ້ໆໃດ ແລ້ວລາວເຫັນຫຍັງກະໄປທ້ວງຄວບ ຫາກກະດອກ ປ່າແບບນີ້ມັນບໍ່ມີບັນຫາຫຍັງ ປ່າທາງບ້ານເຮົາມັນເຂັດເດ້ ເຂົາເຂົ້າປ່າຫ້າມທ້ວງໃດ ໄປນຳເຂົານີ້ ເຮົາກໍແບບລາວນີ້ແຫຼະ ໄປຢູ່ມະຫາໄຊໃໝ່ ທ້ວງ ອ້າ ອ້າ ນັ້ນນີ້ຫະ ເຂົາຮ້າຍເລີຍ ຢ່າທ້ວງ ເຂົາວ່າ ຢ່າບາກ ຢ່າປາກ ເຫັນຫຍັງກໍຢ່າອໍ ເຂົາວ່າ ຄັນສົມມຸດວ່າເອີ້ນກັນເດ້ ເອີ້ນກັນຫັ້ນໄດ້ ເອີ້ນກັນຈັ່ງຊັ້ນຊີ້ແຫຼະ ໄປທ້ວງຫັ້ນທ້ວງນີ້ຫ້າມໄດ້ປະ ເຂົາບໍ່ໃຫ້ທ້ວງໄດ໋ ອ້ນ ບໍ່ໃຫ້ທ້ວງເລີຍແຫຼະ ເອີ້ນນີ້ ເອີ້ນກໍຍັງບໍ່ໄດ້ໃຫ້ ບໍ່ໃຫ້ເອີ້ນນະ ເອີ້ນແລ້ວມັນກໍຮູ້ຊື່ແລ້ວເດ້ບາດນີ້ ມັນຮູ້ຊື່ແລ້ວບາດນີ້ ບາງເທື່ອອັນເຈົ້າເລາະໄປຫຼົງເນາະ ຫຼົງຜູ້ດຽວບາດນີ້ ບາດນີ້ມີຄົນເອີ້ນໄດ໋ ຄືສຽງຄືໝູ່ເຮົາເອງເອີ້ນ ເອີ້ນຊື່ເຮົານະ ວ່າຫຼົງຈົນຄ່ຳໂພດເລີຍ ກວ່າຊິອອກຈາກປ່ານັ້ນໄດ້ ໄປທາງທີ່ ເອົາ ກໍມີແລ້ວ ຄົນທາງບ້ານອັນເຊໂປນຢູ່ອັນເຮົາເມືອເຮືອນປ້າ ປ້າເຮົາເວົ້າໃຫ້ຟັງ ດຸແທ້ວ່າ ລາວຫຼົງເດ້ປ້າເຮົາຫະ ລາວເວົ້າຫະ ໄປຫາກິນທຳອິດແລ້ວໄປຍ່ຽວ ລາວເວົ້າຫະ ໄປຍ່ຽວ ຍ່ຽວແລ້ວຍ່ຽວລົງໃນຫ້ວຍຫັ້ນ ຍ່ຽວລົງໄປໃນຫ້ວຍແລ້ວ ຫຼັງຈາກຍ່ຽວຂຶ້ນມາໃນຫ້ວຍແລ້ວແບບ ເປັນສະເວຢູ່ ກໍເປັນປ່າເປັນຫຍັງແນມເຫັນໝົດ ລາວເວົ້າ ໃນຫ້ວຍຂຶ້ນມາ ແຕ່ເອີ້ນຫາໃຜຫາກເຫັນຢູ່ໝູ່ຫະ ອັນກາຍໄປກາຍມາຢູ່ແຖວນັ້ນຫະ ເຂົາກໍເອີ້ນ ກູຢູ່ພີ້ ກູຢູ່ພີ້ ລາວເວົ້າຫະ ກູຢູ່ພີ້ ກູຢູ່ພີ້ ກໍເຂົາກໍບໍ່ໄດ້ຍິນ ລາວເວົ້າ ມາພີ້ເດີ ເພິ່ນໄດ້ຍິນແຕ່ສຽງໝູ່ເອີ້ນແບບນີ້ເອື້ອຍນະ ເຄີຍເຈີແລ້ວ ໄຫ້ແລ້ວບາດນີ້ ໄຫ້ແລ້ວກໍໄປ ເຂົາກໍຕາມຫາບາດນີ້ ຫຼັງຈາກໝູ່ໄປນຳກັນກໍຕາມຫາໂອນເລີຍ ຕາມຫາລາວ ລາວສອນສູ່ຟັງ ລາວເວົ້າຫະ ໂອ້ຍ ບໍ່ເປັນຫຍັງດອກ ປ່າທຳມະດາ ປ່າບ່ອນຄະລຳ ເພິ່ນເວົ້າຫະ ແມ່ນ້ອຍພີ່ນ້ອງ ແຟມິລີ ຄະລຳໄດ້ເຂົ້າປ່າເຂົ້າດົງ ບໍ່ຢາກໃຫ້ທ້ວງ ອ້າ ອ້າ ທ້ວງຫັ້ນທ້ວງນີ້ ເພິ່ນເວົ້າດອກ ຕາມຜູ້ເຖົ້າຜູ້ແກ່ເພິ່ນເວົ້າ. ຂ້ອຍເຄີຍຫຼົງປ່າເທື່ອໜຶ່ງນະ ປ່າອັນ ຂ້ອຍປະທ້ວງ ປ່າບໍ່ເຊີງວ່າເລິກ ແຕ່ວ່າຫຼົງ. ອັນວ່າໄປເຫັນຫໍໝ່ອງໃບຫຍ້າໃບໄມ້ນີ້ໃນຂີ້ດິນນີ້ ບໍ່ມີຈັກດີ້ເລີຍລະ ແປນແຮງ. ແຕ່ວ່າຕົ້ນໄມ້ເຕັມຢູ່. ຍ່າງເຂົ້າໄປນັ້ນ ຫຼົງເຂົ້າໄປໃນຫັ້ນ. ນ້ອງທອງກໍມາ. ແປນແທ້ແປນວ່າ ເຢັນອີກ. ເວລາຊິຂຶ້ນພູ ຂຶ້ນໄປຜາຄືກັນ ຜາບ່ອນອັນທິດດິນເຮົາ ຂຶ້ນໄປແລ້ວກະເຂົາເວົ້າ ຄັນຊິຂຶ້ນໄປນຳເຂົາ ເຂົາວ່າເຫັນຫຍັງຫ້າມທ້ວງເດີ ຂຶ້ນໄປແລ້ວມັນຊິມີຫີນເຫຼື້ອມ ມັນຊິມີຮອຍຜາຕີນໃຫຍ່ ແລ້ວກະເປັນຮູບກອງ ກອງນະເປັນອັນຫີນ ແຕ່ມັນກໍຊິເປັນແບບເພັດ ມີເພັດເຫຼື້ອມ ມີຍັບ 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 ມີຍັບດອກໃນຫີນນະ ສາວນ້ອຍ. ເຂົາເຈົ້າຫ້າມທ້ວງຢູ່ບໍ່? ດິນເມືອງນາອົນ. ເອົ້າ ຜາສີງາເດ້ຊະ ໂອ້ ແນມໃນເຮືອນເຮົາໄປກໍເຫັນເດ້ຊະ. ຢູ່ໄດ້ເນາະ ມັນກໍຢູ່ມ່ວນນະ ເຂົາວ່າທຳມະຊາດເນາະ ເຫັດຫອມ ມີກິໂລ ມີກິໄນ ຄືຊິຫຼາຍເນາະ ໄດ້ຂະໜູນຕົວນີ້ເນາະ. ຫຼາຍກວ່າກິໂລ ກໍເລີ່ມຂຸດໄວ້. ແມ່ນບໍ່ແມ່ນຂະໜູນນີ້ ແມ່ນບໍ່ເຈົ້າ ກິໂລເຮົາວ່າ. ເນາະ. ເປັນຂ້ອຍຢູ່ຫາໃສ່ ຢູ່ຫາໃສ່ເປັນຂ້ອຍ. ເບິ່ງກ່ອນ ຄັນວ່າມີອັນຄົນມາເບິ່ງເຮືອນເບິ່ງຊານອີ່ຫຼີກະ ຄັນເພິ່ນມາເອົາແທ້ກະ ໄປຫາຢູ່ໝ່ອງນ້ຳ ໄປຢູ່ພຸ້ນລະ ບ່ອນມີໄຮ່ມີນາພຸ້ນລະ ສາວນ້ອຍ ຍາມນາກະເຮັດນາໂອນເລີຍ. ເບິ່ງໄປ FC ກະພຸ້ນລະ ເມືອມະຫາໄຊນຳແດ່ ບໍ່ແມ່ນເມືອມະຫາໄຊ ພັດຫຼຸດລົງ ຫຼຸດລົງ ຂຶ້ນລົດຂຶ້ນລາງເມືອນຳແດ່. ອະໄລ ຍຸງບໍ່ຫຼາຍ ຊຸເພິ່ນເວົ້າເພິກໆຢູ່ ຫຼາຍຄືກັນນະ. ໄປ ມາຫາເຫັດປວກກໍບໍ່ໄດ້ ເຫັດປວກເຫັດຫອນຫຍັງ ພີ່ນ້ອງເອີຍ ມີແຕ່ຮອຍ. ຄົນສະຫວັນເພິ່ນຊິຢູ່ບໍ່ຕິ ຢູ່ພຸ້ນ. ເພິ່ນກໍກະຢ່າ ເພິ່ນວ່າເອົາຕາມໃຈເມຍໂອນເລີຍ ຕາມໃຈເມຍ ເພິ່ນຊິທ່ຽວມາເອົາ. ຊິເຮັດແບບກະເສດເລີຍແຫຼະ ຄັນໄດ້ແທ້ໂອນເອີຍ ເພາະວ່າມັນມີໜອງແດ່ຢູ່ຫະ ລ້ຽງປາໃສ່ໜອງຫັ້ນ ລ້ຽງປາດຸກ ແບບເຮັດອັນເສດຖະກິດພໍພຽງຫັ້ນນະໂອນ. ດິນນະແຄມທາງຍ່າງ ອັນໃກ້ກັບເຮືອນອີອ້ອຍດອກ ເຮືອນອີຕ້ອຍດອກໂອນເອີຍ. ມີນາພ້ອມ ເພິ່ນຢາກຂາຍ ພີ່ນ້ອງເອີຍ ຢູ່ມະຫາໄຊພຸ້ນແຫຼະ ມີນາພ້ອມ ນານະຕິດກັບເຮືອນເລີຍ ທັງເຮືອນທັງດິນທັງນາ. ນາຫັ້ນແຫຼະ ປີໜຶ່ງເຮັດເຂົ້າໄດ້ຢູ່ປະມານ ປີໜຶ່ງ 60 ສອບ ເພິ່ນເວົ້າ 50 60 ນີ້ແຫຼະ ເພິ່ນເວົ້າ ປີໜຶ່ງຫະ. ແລ້ວກໍມີໜອງສອງໜອງ ໜອງສອງໜອງກະລ້ຽງເປັດລ້ຽງໄກ່ ແລ້ວກໍເຮັດອັນນັ້ນຢູ່ເທິງ ລະຂີ້ເປັດຂີ້ໄກ່ກໍຕົກລົງໃຫ້ຫັ້ນໂລດ ລ້ຽງປາດຸກ ແບບເຮັດເສດຖະກິດພໍພຽງອະ ພໍເລີຍພີ່ນ້ອງເອີຍ. ນັ້ນນະ ຖ້າມີຄົນມາປ່ອຍ ອັນຊື້ເອົາເຮືອນເອົາຊານ ແລ້ວຊິໄປຊື້ເຮືອນຫຼັງນັ້ນ ພີ່ນ້ອງເອີຍ ກໍມີຢູ່ ກໍ FC ນີ້ແຫຼະເນາະ ພີ່ນ້ອງເນາະ ໄທໃຕ້ພຸ້ນແຫຼະ ເພິ່ນຢາກມາເບິ່ງມາຫຍັງ ແຕ່ວ່າເຮົາກໍຍັງບໍ່ຕົກລົງລາຄາກັນ ກໍຍັງບໍ່ໄດ້ ກັບໜຶ່ງມາມັນຢາກຍາກເນາະ ເຮືອນຊານເຮົາມັນເປັນໃບຕາດິນນ້ຳໃຊ້ ເພິ່ນບໍ່ຢາກເອົານະ ພີ່ນ້ອງເອີຍ ຢາກຍາກເນາະໂອນເນາະ ຂາຍກໍຢາກຍາກ. ຄັນຂອບທອງນີ້ ຄືເຮົາກໍຊື້ແພງໂພດ. ໄປນະໂອນ ຄິດຮອດລູກນະເຮົາຫະ. ຫາເຫັດກໍບໍ່ໄດ້ ບໍ່ໄດ້ແບບນີ້ນະ ໄປປ່າຈັກປ່າລະນີ້ ມາຈອດລົດສາມບ່ອນສີ່ບ່ອນແລ້ວຍັງບໍ່ໄດ້ເຫັດຢູ່. ຄິດຮອດອອໂຕ້ກັບນ້ອງບອນເດ້ພີ່ນ້ອງເອີຍ. ໄປທາງແຖວຂີ້ເຫຍື້ອໄປ ລອງເບິ່ງອີກກ່ອນ. ຂີ້ເຫຍື້ອແຖວໃດ? ເອົາໄປຂີ້ເຫຍື້ອແລ້ວທາງພຸ້ນນະ ແຖວກິໂລພຸ້ນແຫຼະ ທາງຕະຫຼາດເມືອງທະນາ. ມັນມີປ່າໄປແຕ່ເຫັດ. ໂອ້ ທາງນັ້ນຍັງຂຸດມັນ. ແຄ່ໜ້ອຍໜຶ່ງກ່ອນເດີ ມັນກິໂລ ແລ້ວຈະມັນກິໂລກັບມັນຂະໜົມຫັ້ນ. ຫາແຕ່ລະເອີ້ນກ່ອນ. ມາຫາເຫັດຂຸດຈິລໍພີ່ນ້ອງເອີຍ ເຫັນເຫັດກໍເອົາເຫັດ. ເຫັດເຜາະບໍ່? ເອົາ ເຫັດເຜາະຍັງມາເກີດໃນຫົນທາງບໍ່? ເອົາ ກໍມັນມັກຢູ່ຫົນທາງນັ້ນ. ບໍ່ ມັນມັກຢູ່ໃນຫົນທາງບໍ່? ແກງຊຸມບໍ່ເຮົາ? ແກງຊຸມກໍຊຸມໄປ ເນາະ. ເອົາຊັ້ນລະ ຊຸມເຫັດກໍບໍ່ໄດ້ບັດນີ້ ເຫັດເຜາະ ເຫັດເຜາະສອງດອກ ທ່ວງແທ້ທ່ວງວ່າໂອນເອີຍ. ອ້າວ ເປັນແນວໃດຫັ້ນຊອງ? ນີ້ໆໆໆ ອອກແລ້ວ ນີ້ໆ ອ່ອນໆເລີຍໂຕ. ເອົາ ຫາ ນີ້ໆໆ ພວກເຈົ້າ ແມ່ນໝົດລະ ນີ້ໆໆ ນີ້ໆໆ ນີ້ໆ ເອົາແລ້ວ ນີ້ຫາຍໄປ ນີ້ໆໆ ເຫັດເຜາະ ເຫັດເຜາະ. ຂຸດ ຂຸດ ຖ່າຍກ່ອນເດີ ເອົາ ອັນນີ້ທອງ ທອງ ນີ້ໆໆ ເອົາໝູນເບິດ ຂຸດ ຂຸດ ເພິ່ນວ່າ ເອົາໄປເອົາມານະ ມາໄດ້ເຫັດເຜາະໃນທາງເນາະ ເຈົ້າເນາະ. ນີ້ສາວນ້ອຍ ນີ້ ນີ້ ເອົາຢູ່ທາງນັ້ນແຫຼະ. ເຫັດເຜາະເດີພີ່ນ້ອງເດີ ເຫັດປວກບໍ່ໄດ້ກໍໄດ້ເຫັດເຜາະນີ້ແຫຼະ. ເອົາ ເກັບ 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 ກໍນະ ແກງຊຸມໃສ່ກັບໜໍ່ໄມ້ ນີ້ໂອ້ນ. ເອົາ ເກັບເລີຍ. ນີ້ ນີ້ໂອ້ນ ນີ້ ນີ້ ບໍ່ ມັນໂນນຂຶ້ນມາແລ້ວ ແມ່ນແລ້ວນີ້ ນີ້ ນີ້ ນີ້ເດ້ ນີ້ ມັນໂນນມາ ແມ່ນໂລດ. ເອົາ ເອົາຂຶ້ນມາໃສ່ ນີ້ເດ້ ໂອ້ໂຫ ຍັງມາຂ້າມບໍ່ພວກເຈົ້ານະ ພວກເຈົ້າຄືຂ້າມໄປນີ້ ນີ້ ນີ້ເດ້. ຂ້ອຍບໍ່ໄດ້ຮູ້ ບໍ່ໄດ້ເຫັນ ດິນມັນໄດ້ນະໂອ້ນ ແມ່ນບໍ່ລະເດ້ ເອີ ດິນມັນແຕກນະ. ໂອ້ຍ ກອງດຽວ ກອງຢູ່ເດ້ ດິນມັນ ເອີ. ອັນນີ້ອ່ອນ ຂ້ອຍບໍ່ເຫັນ. ອ່ອນອີ່ຫຼີເຫັດນີ້ ອ່ອນຄັກອີ່ຫຼີພີ່ນ້ອງເອີຍ. ໄດ້ເຫັດພີ່ນ້ອງ ນີ້ໄດ້ເດ້ ໝູ່ໄດ້ເຫັດ ເຫັດປວກ ເຂົາໄດ້ເຫັດເຜາະນີ້ແຫຼະ. ເນາະ ຊ່າງມັນ. ເອີ ກໍຊິໄດ້ມັນໝົດຢູ່ນີ້ ເຂົາບໍ່ເຫັນ ເຂົາບໍ່ເຫັນເດ້ ໃສ່ຫຼາຍເຕີບ. ອ້າ ແດດຈະເດີບັດນີ້. ແດດຈະເອເຮົາແລ້ວບັດນີ້ ປາດເດີ. ເຫຼືອມຕາເລີຍ. ເອົາຄຸມາໃສ່ຂອງ ເອີ ຮ້ອນແມ່ ຮູ້ຈັກບໍ່ຄົນຮ້ອນແດດນີ້ ບາ. ຕອນເຮົາ ຕອນເຈົ້າໄປມັນດື້ ຕອນເຈົ້າມາມັນບໍ່ດື້. ເຈົ້າເມື່ອຍບໍ່ລູກ ເອົານ້ອງຫະ? ມັນຈົນໄຫ້. ບໍ່ ເອີ ໄຫ້ ນ້ອງອອກແດດແລ້ວ ບອກບໍ່ຟັງ ນີ້ກໍບໍ່ຟັງ. ໄຫ້ນຳນ້ອງບໍ່ລູກ? ໂອ້ຍ ກະບາບ ກະບາບມັນ. ແມ່ຊື້ເຂົ້າປຽກມາໃຫ້ໄດ໋. ແມ່ເຂົ້າປຽກຫະ ກິນເຂົ້າປຽກເດີລູກເອີຍ ແມ່ຊື້ເຂົ້າປຽກມາໃຫ້. ເອົ້າ ພີ່ນ້ອງເອີຍ ລາໄປກ່ອນ ຄລິບນີ້ກະ ພໍ້ກັນຄລິບໜ້າເດີພີ່ນ້ອງເດີ. ເອົ້າ ຈົບສ່ຳນີ້ແຫຼະ. ພີ່ນ້ອງ.